ເບິ່ງ ບ່າວລີຊິພາຍ່າງເບິ່ງຮອບໆເບິ່ງກ່ອນ. ມາຕັ້ງແຕ່ເພິ່ນຂຶ້ນໂຄງ ນີ້ພໍ່ລາວຂຶ້ນດັ້ງຂຶ້ນຫຍັງຮຽບຮ້ອຍໄປແລ້ວ ຕໍ່ດັ້ງຕໍ່ຫຍັງເປັນໂຄງຮ່າງໄປແລ້ວນະ ຍັງເຫຼືອແຕ່ໄມ້ແປ້ນລົມ ກໍຊິຍັງກໍໄດ້ ເຫຼືອແຕ່ໄມ້ແປ້ນລົມ. ກະເປັນເຮືອນທີ່ກະບໍ່ນ້ອຍບໍ່ໃຫຍ່. ສະບາຍດີເນາະ. ສະບາຍດີ. ເຈົ້ານີ້ບໍ່ເປັນນະ? ເຮົາເຈັບ ແຫຼະ ເຈັບມັນປັ້ນຂຶ້ນວ່າ. ໂດຍ ນີ້ນະເຄືອມັນ ຮະ? ນີ້ເຄືອມັນ. ເອີ ແນວນັ້ນບໍ່? ໂດຍ. ເຮີ້ຍ ນັ້ນເດ້ ລາວທ້ອງບໍ່? ເອີ ຍັງບໍ່ທັນເຄີຍໄດ້ລູກບໍ່? ຍັງ ຫາກໍເອົານີ້. ເອີ ອ້າ ບັດ ມ່ວນແລ້ວບັດນີ້. ບໍ່ມ່ວນແລ້ວນະ. ຮະ? ບໍ່ມ່ວນ. ເອົາ ມີສຽງເພງລະ. ບັດນາງກິດຈະນອນເຮືອນໃຜລະ? ເຮືອນປ້າ. ນອນເຮືອນປ້າ. ໂດຍ. ຈັກຄົນນອນນຳກັນ? ຫຼາຍຄົນຢູ່. ຫຼາຍຄົນ ໃກ້ກັນບໍ່ນີ້? ໃກ້. ຕຳຫັ້ນແຫຼະ. ໂດຍ ເພິ່ນຝາກມາຕື່ມ ຝາກມາໃຫ້ຊື້ສັງກະສີເພິ່ນວ່າ. ຄັນໄດ້ມຸງແລ້ວກໍມີແຮງດອກພີ່ນ້ອງເອີຍ. ສັງກະສີບໍ່ ຫຼືເອົາສັງກະສີຫຍັງ? ໃຈດີ ບໍ່ໃຫ້ໄຂ້ ບໍ່ໃຫ້ມີ ບໍ່ໃຫ້ເຈັບໃຫ້ປວດ ເອີ ຫາເງິນຍືນເດີ ມຸກຂອບໃຈ. ໃຫ້ລ່ຳໃຫ້ລວຍ. ດຽວ ບໍ່ ເວົ້າຜູ້ດຽວກ່ອນ ມັນບົນກັນໂພດ. ໄດ້ແລ້ວວ່າ ເຮົາເມຍຈະບອກໃຫ້ຂາຍແລ້ວນະ. ໄປ ພີ່ນ້ອງເອີຍ ບ່າວລີກຳລັງຊິເດີນທາງເຂົ້າໄປຫານ້ອງອູນ້ອງອີ ໄປແຈ້ງຂ່າວດີເພິ່ນກ່ອນ. ພໍດີມີທາງເອື້ອຍໃຈດີເພິ່ນຝາກເງິນມາຕື່ມອີກເນາະ ເລື່ອງຫຼັງຄາ ພີ່ນ້ອງເອີຍ. ບ່າວລີກໍໃຫ້ທາງພໍ່ຊ່າງໄປຂຶ້ນໂຄງໄວ້ ບໍ່ຮູ້ວ່າໄປຮອດໃສ ແຕ່ເຮົາກໍໃຫ້ລາວຂຶ້ນໄວ້ຕັ້ງແຕ່ມື້ສົງການນະ ມື້ວັນທີ 13 ເພິ່ນກຳລັງເລີ່ມຂຶ້ນກັນ ແລ້ວກະຫຼັງສົງການ ບ່າວລີກໍຍັງບໍ່ມີໂອກາດໄດ້ເຂົ້າໄປເບິ່ງເລີຍ. ມື້ນີ້ມີໂອກາດຊິເຂົ້າໄປເບິ່ງກ່ອນ ແລ້ວກໍຊິໄປແຈ້ງຂ່າວດີເພິ່ນຕື່ມເລີຍ. ເອື້ອຍເພິ່ນຝາກເງິນມາອີກ 10,000 ພີ່ນ້ອງເອີຍ 10,000 ບາດ ມັນກໍໄດ້ຢູ່ປະມານ 6 ລ້ານປາຍໆເນາະ. 10,000 ບາດ ຫັກຄ່າທຳນຽມອອກກໍເຫຼືອ 9,800 ບາດ ເພາະວ່າເພິ່ນຫັກ 200 ເດ້. ເຮົາມາຕີເປັນເງິນກີບກໍເຫຼືອປະມານ 6 ລ້ານ 6 ແສນປາຍໆນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າສັງກະສີນະ ບໍ່ຮູ້ວ່າມັນຊິພໍບໍ່ ຕາມທີ່ບ່າວລີຊື້ເຮືອນສາຍຟ້ານະ ມັນຕົກຢູ່ ໂອ້ຍ 14,000 15,000 ພຸ້ນບໍ່ ບ່າວລີຊື້ຫັ້ນໃດ ປະມານນັ້ນແຫຼະພີ່ນ້ອງ. ແຕ່ວ່າອັນນີ້ເຮົາກໍໄປເບິ່ງຕົວຈິງກ່ອນວ່າມັນຊິພໍຫຼືບໍ່ພໍຫຼືຈັ່ງໃດ ກໍຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ. ຊິໃຫ້ພໍ່ຊ່າງມາຈົດລາຍລະອຽດຕ່າງໆ ວ່າມັນຊິເບິດຈັກແມັດຈັກແມັດ ແລ້ວກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ. ໃຜສະຄຸມມາ ວ່າແນວໃດເກາະ? ວ່າແນວໃດເກາະ? ບໍ່ໄດ້ວ່າຫຍັງ. ໂອເຄ ເພິ່ນພາກັນເຮັດຫຍັງສາ ຊຸບຊັບຊຸບຊັບຢູ່. ໂອເຄ ພີ່ນ້ອງເອີຍ ນ້ອງຈິກກໍມາຫຼິ້ນຢູ່ນີ້ບໍ່? ເອີ ເປັນໂຄງເປັນຮ່າງແລ້ວ ເປັນຮູບເປັນຮ່າງແລ້ວຫັ້ນນະ. ເບິ່ງ ຍ່າງມາເບິ່ງກ່ອນ ເປັນແນວໃດ? ເອີ ເອີຍ ກະປອກລັອກຢູ່. ພໍດີໜ້າຮັກ ພໍດີງາມ ພີ່ນ້ອງເອີຍ. ເຮືອນນ້ອງອູນ້ອງອີ ເຮືອນນ້ອງໆເພິ່ນນີ້ແຫຼະ ກະໂອເຄຢູ່ເດ້. ສ່ຳນີ້ກະໄດ້ ກະຂະໜາດດຽວກັນກັບເຮືອນນາງນ້ອຍ ນາງອິ້ວເຮົາແຫຼະ ສ່ຳດຽວກັນເລີຍ. ເບິ່ງ ບ່າວລີຊິພາຍ່າງເບິ່ງຮອບໆເບິ່ງກ່ອນ. ມາຕັ້ງແຕ່ເພິ່ນຂຶ້ນໂຄງ ນີ້ພໍ່ລາວຂຶ້ນດັ້ງຂຶ້ນຫຍັງຮຽບຮ້ອຍໄປແລ້ວ ຕໍ່ດັ້ງຕໍ່ຫຍັງເປັນໂຄງຮ່າງໄປແລ້ວນະ ຍັງເຫຼືອແຕ່ໄມ້ແປ້ນລົມ ກໍຊິຍັງກໍໄດ້ ເຫຼືອແຕ່ໄມ້ແປ້ນລົມ. ກະ ປັນເຮືອນທີ່ກະບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ ພໍດີງາມ ພໍດີຢູ່. ອັນນີ້ດ້ານຫຼັງ ໂຕນີ້ທາງຫຼັງ ເອົາເບິ່ງທາງນີ້ທາງຫຼັງ ອັນນີ້ ເບິ່ງ ຊິພາມາເບິ່ງທາງພີ້. ອັນນີ້ເປັນທາງຂ້າງ ຂ້າງທາງພີ້ໂຕນີ້ ພີ່ນ້ອງເອີຍ ເສົາເກົ້າຕົ້ນ ພີ່ນ້ອງເອີຍເນາະ. ກະເປັນ ເບິ່ງກ່ອນເດີ ອາດຈະເປັນຫຼັງແລກມັ້ງທີ່ບ່າວລີເຮັດ ອາດຈະເປັນຫຼັງແລກໆທີ່ເຮົາເຮັດເກົ້າຕົ້ນ ແລ້ວເປັນໂມເດີນຫັ້ນນະ. ສ່ວນຫຼາຍແຫຼະ ມີແຕ່ 12 15 ເຮືອນສາວແຕວກໍ 15 ບໍ ອັນນີ້ເປັນເກົ້າຕົ້ນຫຼັງແລກເດີພີ່ນ້ອງເນາະ ທີ່ພາກັນເຮັດຢູ່ນີ້. ຮະ ມີຮາກໄມ້ບໍ່? ຮາກໄມ້ດີຫຍັງແຫຼະ? ໂອ້ ໃຫ້ເບິ່ງເຮືອນກ່ອນຄາວໜຶ່ງ. ນ້ອງເພິ່ນວ່າໄປເອົາຮາກໄມ້ ວ່າຊັ້ນ ພາກັນໄປເອົາຮາກໄມ້ຮາກຢາ. ແມ່ຕູ້ລາວເປັນໝໍຮາກໄມ້. ອັນນີ້ທາງໜ້າ ອັນນີ້ພີ່ນ້ອງເບິ່ງກ່ອນ ນີ້ທາງໜ້າ ທາງໜ້າ ດ້ານໜ້າຂອງເຮືອນໂຕນີ້ ກະຈັກຊິວ່າແບບໃດ ກະໂອເຄເດ້ ບ່າວລີວ່າ ຄ່ອນຂ້າງງາມເລີຍແຫຼະ ໄດ້ເລື່ອງໄດ້ລາວຢູ່. ເບິ່ງ ຊິເບິ່ງຄັກໆ ນີ້ ວົນໃຫ້ເບິ່ງຄັກໆເລີຍ 360 ອົງສາເລີຍເນາະ. ກະໂອເຄລະ ນີ້ກະງາມລະ ເປັນໂຄງຮ່າງຄັກປະລະ. ເຈົ້າຂອງເພິ່ນກຳລັງເອົາງົວ ກຳລັງຊິເອົາງົວເຂົ້າຄອກບໍ່? ກຳລັງເອົາງົວກິນນ້ຳ. ອັນນ້ຳໜອງບົກເບິດແລ້ວບໍ່? ນ້ຳໜອງນະ. ສະບາຍດີເດີສາວເດີ. ໂດຍ ເຈົ້າ ສະບາຍດີ. ສະບາຍດີ. ເອົາ ໄປກ່ອນ ໄປກ່ອນ ຜູກງົວກ່ອນກໍໄດ້. ໄປຍ່າງມາຫາຂ້ອຍຢູ່ພີ້ເດີ ວ່າແລ້ວເດີ. ງົວລາວ ກະເປັນນ້ຳກັອກນີ້ແຫຼະ ກະບ່າວລີຫັ້ນແຫຼະ ເປັນຄົນຮັບເປັນສະພານບຸນໃຫ້ ຕົວນ້ຳກັອກນີ້ກໍໄດ້. ນ້ອງເພິ່ນກໍຍັງໃຊ້ໄດ້ກັນປົກກະຕິ ນ້ຳໃນອີ່ຫຍັງກໍໄດ້ເນາະ ພີ່ນ້ອງເນາະ. ກໍຖືວ່າໂອເຄລະ ຊ່ວງນີ້ເປັນຊ່ວງແຫ້ງແລ້ງເລີຍກໍວ່າໄດ້ ເປັນໜ້າແລ້ງ ເອົາ ວ່າຊັ້ນຊະ ໜ້າທີ່ນ້ຳມັນໄປເບິດລະ ບໍ່ມີນ້ຳມີໃນລະ. ອ່ະ ບ່າວລີຍ່າງມາເບິ່ງໃກ້ໆກ່ອນ. ໂຄງຮ່າງ ເພິ່ນເຮັດແຕ່ວັນທີ 13 ແມ່ນວັນທີ 13 ບ່າວລີມາ ແລ້ວກະມາປະແປ້ງນ້ອງໆອີ່ຫຍັງເພິ່ນ ຄືມື້ນັ້ນແຫຼະ ແລ້ວກະບໍ່ໄດ້ມາເລີຍ. ມື້ນີ້ເປັນວັນທີ 18 ຫ່າງມາສາມ ສີ່ ຫ້າມື້ ບ່າວລີຈັ່ງໄດ້ມາເນາະ. ກໍຖືວ່າລາວຂຶ້ນໄວ້ເບິດຮຽບຮ້ອຍແລ້ວ ໂຄງໄມ້ນີ້ກໍໄດ້ ພີ່ນ້ອງເອີຍ. ໂອເຄ ໄດ້ເລື່ອງຢູ່ເດ້ ງາມຢູ່ ຄັກລະ. ມີແຕ່ຍັງເຫຼືອໄມ້ແປ້ນລົມວ່າຊັ້ນ ບໍ່ຮູ້ວ່າສີສາຍຫຍັງ ນ້ອງໆເພິ່ນເອົາມາທາແລ້ວບໍ່ ຫຼືວ່າແນວໃດ. ອ່ະ ລາມໆມາພີ້ກ່ອນ ນ້ອງເພິ່ນພາກັນເອົາຫຍັງ. ອັນນີ້ກໍຫ້ອງນ້ຳ ບໍ່ຮູ້ວ່ານ້ອງໆເພິ່ນພາກັນເຂົ້າຫຼືບໍ່. ຫ້ອງນ້ຳທີ່ບ່າວລີໄດ້ເຮັດໃຫ້ນີ້ກໍໄດ້ ຈັກພາກັນເຂົ້າຫຼືບໍ່ ຫຼືຈັ່ງໃດ. ສ່ວນຫຼາຍເພິ່ນກໍຈະເຂົ້າໃນປ່າ. ຮາກໄມ້ຫຍັງລະ? ຮະ? ດີຫຍັງ? ຮາກໄມ້ກິນແລ້ວຫຼໍ່ມີບໍ່? ຮະ? ກິນແລ້ວຫຸ່ນດີມີບໍ່? ກິນແລ້ວ ສະບາຍດີນ້ອງ. ສະບາຍດີ. ເຈົ້ານີ້ບໍ່ເປັນນະ? ເຮົາເຈັບທ້ອງ. ເຈັບມັນປັ້ນຂຶ້ນວ່າ. ເອົ້າ ເຈົ້າຊິເປັນຄືນາງນ້ອຍບໍ່ຈັກ? ບໍ່ເດ້. ຮະ? ບໍ່ ບໍ່ ເຮົາບໍ່ເປັນ. ເຈົ້າຈັກຢູ່ລະວ່ານາງນ້ອຍນະ? ຮູ້ຢູ່ໂຕນັ້ນ. ວ່າເພິ່ນເປັນເລືອດໄຫຼບໍ່ຢຸດບໍ່ຢ່ອນນັ້ນນະ ຈັກຢູ່ຕິ? ເຈົ້າ ເຮົາບໍ່ ເຮົາບໍ່ໄດ້ເປັນ. ເຈົ້າບໍ່ໄດ້ເປັນຕິ? ບໍ່. ໂອ້ຍ ເຫັນວ່າຈົນຫຼົງ ນຶກວ່າຜູ້ໃດເດ້ ຜົມປົກໜ້າປົກຕາ ນຶກວ່າຜູ້ສາວມາແຕ່ທາງໃດຊັ້ນດອກ. ບໍ່. ເຈົ້າເຈັບທ້ອງແບບໃດຊັ້ນນະ? ເຮົາເຈັບແລ້ວ ເຮົາເຈັບມັນກິ້ວ ມັນແໜ້ນໜ້າເອິກ ເປັນກະເພາະໄປຈ້ະ. ບໍ່ແມ່ນກະເພາະຫວາ? ແມ່ຕູ້ລາວເປັນໝໍຮັກຢາ. ໂດຍ ຮະ? ແນວນັ້ນບໍ? ໂດຍ ເຮີ້ຍ ອັນນີ້ບໍນະ? ໂດຍ ກິນແລ້ວເຊົາບໍ? ໂດຍ ເອົາເລີຍ ບໍ່ແມ່ນກົກຕິ້ວນະ ບໍ່ແມ່ນເນາະ? ບໍ່ແມ່ນ ເຄືອໃສ່ໄກ່ ເຄືອໃສ່ໄກ່ ໃບມັນຫຼົ່ນແລ້ວ. ສະບາຍດີ ສະບາຍດີ. ເບິ່ງຫາ ເບິ່ງຫາ ເບິ່ງນີ້ ເບິ່ງນີ້ ນີ້ ນີ້ ອັນນີ້ເອົາຮາກມັນບໍ? ໂດຍ ຕົ້ມມັນຫອມ. ອຸ້ຍ ຫອມເວີຍ. ນ້ຳເດ້ງຄື ເອົາບໍ່ ຊິປັ່ນ. ໂອ້ຍ ບໍ່ໄດ້ເຈັບທ້ອງ ບໍ່ໄດ້ເຈັບກະເອົາມາໄວ້ແລ້ວ. ກ່ຽວກັບຜູ້ຍິງບໍ່ນີ້ຕູ້ ຫຼືວ່າແນວໃດ? ໂດຍ ຜູ້ຍິງຊາຍກິນໄດ້ໝົດ. ຄັນວ່າເຈັບທ້ອງນະໄດ້. ໂດຍ ເອົາເລີຍ ເປັນຜີພາຍນອກພາຍໃນ. ຕົ້ມກິນມັນກະເຊົາ. ເຈົ້າເປັນແຕ່ດົນແຫຼະ? ບໍ່ ເຮົາກິນຫົວຈິງໄຄແລ້ວເຮົາກໍເຈັບ. ມາກິນສົ້ມມາຈ້ະ ກິນແລ້ວເຊົາຕິ? ໂດຍ ເຮົາກິນກັບໝາກເດື່ອນະ ມື້ກີ້ນີ້. ອັນນັ້ນເດ້ ກິນສົ້ມເຮີ້ຍ ແມ່ນລະຫວາ? ໂດຍ ພໍແຫຼະ. ໂດຍ ເອົາເລີຍ ມື້ໜ້າກໍຕັ້ງແຕ່ລູກມາຕະບິດຂຸດເພິ່ນນະ ໝົດລະເພິ່ນມາເອົາໃໝ່. ເບິດລະມາເອົາອີກບາດນີ້. ໂດຍ ຢາຫຍັງແດ່ແມ່ຕູ້ຫາໄດ້? ຕອນນີ້ແຫຼະລູກ ກໍ ໂອ້ຍ ກໍບໍ່ກ້າບອກເລີຍເນາະ. ຮະ? ລາວກໍບໍ່ກ້າບອກເລີຍ ລາວກໍວ່າເປັນຄວາມລັບເລີຍເນາະ. ເດີ ນ້ຳຫຼາຍນະ. ຕ້ອງເວົ້າກັນຄ່ອຍໆຊິມບໍ່? ໂດຍ ກັບເຂົາເວົ້າເປັນຈອກເປັນຕັບນີ້ ເຂົາເວົ້າຫັ້ນຕົ້ມກິນຫົວນີ້ນະ ເບ້ຍບົກ ບໍ່ມ່ອນຮອດຫົວ. ແມ່ນ ຫົວ. ເຂົາກິນລອງແລ້ວ ພໍ່ປູ່ແມ່ ພໍ່ປູ່ພຽງ ນີ້ເດ້ ອັນລູກຕະເຫຼົານີ້ເດ້ ບັກກຽງ ບັກອັນນັ້ນເດ້. ເປັນຕັບ. ໂດຍ ເປັນຕັບກໍໄດ້ບາດນີ້. ໄດ້. ອຸ້ຍ ຫົວເບ້ຍບົກ ກິນບໍ່ທັນມ່ອນຮອດຫົວ 7000. ອາຍາ ເຊົາ ເຊົາ. ເອົາເລີຍ ໂອ້ຍ ເຊົາ. ໃຫ້ຄົນເປັນ ເຂົາກິນລອງແລ້ວ. ໂດຍ ເຂົາເລີຍບອກແມ່ວ່າ ຄັນໃຜເປັນຕັບເປັນຫຍັງຢ່າຍາກໝູ່ເອີຍວ່າ ອັນຫົວເບ້ຍບົກວ່າ ກິນບໍ່ມ່ອນຮອດຫົວໜຶ່ງວ່າ ເບ້ຍບົກ ເຂົາລະກົ້ນເມືອປູກນະ ຍາມນະຫົວມັນ. ປູກລະກິນລະວາຍ. ບໍ່ມ່ອນຮອດໝໍ້ໜຶ່ງຊ້ຳ. ອັນນີ້ນ້ອງເພິ່ນລະກ່ຽວກັບເຈັບທ້ອງໂຕນີ້. ໂດຍ ເຈັບທ້ອງຫຍັງກະຢ່າ. ເຈັບທ້ອງ ເຈັບທ້ອງແບບໃດກະຢ່າ ໄດ້. ເຊົາ ແບບມັນເຈັບແລ້ວມັນໜຶກດຽວ. ເຈັບ ເຈັບ ເຈັບຫຍັງ ເຮົາໄດ້ເຈັບແລ້ວ ບາດນີ້ມັນເຈັບກິ້ວແລ້ວມັນມາແໜ້ນໃນໜ້າເອິກ. ໂຍບ ໂຍບເນາະ. ໂດຍ ໂອເຄ ໄປ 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 ໄປ. ເຂົ້າທາງພຸ້ນຈະນຳ. ໄປ ເອົາ ໄປທາງໃດ? ໂອ້ ຢູ່ໃກ້ປ່າພີ່ນ້ອງເອີຍເນາະ. ຢູ່ໃກ້ປ່າ ເຮົາມາຫາເອົານຳປ່ານີ້ເລີຍ ກໍງ່າຍ. ໂອເຄ ເຈົ້າເປັນຄົນທາສີບໍ່ນະ? ອັນເປັນແນວໃດສີເປັນລົມນະ? ຂ້ອຍເຫັນພໍ່ຊ່າງໃຫ້ຖ່າຍຫາມື້ນັ້ນ ວ່າເຈົ້າເປັນຄົນທາຫວາ? ແລ້ວລະບໍ່ ຫຼືວ່າແນວໃດ? ຍັງຢູ່ ສີບໍ່ພໍ ສີບໍ່ພໍ ໄປວ່າໄປເບິ່ງ ສີບໍ່ພໍ ມື້ນັ້ນແຫຼະເພິ່ນເອົາເງິນນຳແມ່ນີ້ 300,000 ເພື່ອໃຫ້ລົງໄປຊື້ ບັດເຂົາປິດຮ້ານ. ເອົານັ້ນຊື້ມາໃຫ້ແລ້ວເດ້ມື້ນີ້. ເພິ່ນຊື້ມາໃຫ້ແລ້ວ ບ່າວຕູນບໍ່? ໂດຍ ໂອເຄ ຢູ່ໃສຫາປ່ອງມັນຫາ? ເອົາມາໃຫ້ເພິ່ນເບິ່ງດູແມ່ເອີຍ. ໂອເຄ ໂອເຄ. ເຈົ້າເປັນຄົນທາຕິລະ? ໂດຍ. ຄືດີແທ້ ເຈົ້າກໍທາເປັນບໍ່? ເປັນຢູ່. ພິລຶກ ເດ້ກະປ໋ອງສີວະ ແມ່ນ ຂຶ້ນແລ້ວວະ ນີ້ ນີ້ ຕົວເຮົາທານີ້ ກະປ໋ອງມັນນີ້ເດ້ ແຕ່ມັນກໍຍັງບໍ່ພໍ. ຍັງບໍ່ພໍ ມື້ນັ້ນເພິ່ນລະໃຫ້ເອົາລົດໄປກັບນ້ອງກິກໄປ ແລ້ວເຂົາປິດຮ້ານ. ຮ້ານລົດແລກ ສີຂາວບໍ່? ໂດຍ. ມັນຄືເຫຼື້ອມໆ ວະ. ແລ້ວໃສ່ນ້ຳກົດ. ຮະ ແຕ່ວ່າຍັງຊິທາດຳຢູ່ເນາະ. ນີ້ທາດຳອີກ. ແລ້ວເອົາມາເລີຍ. ໂອເຄ. ມັນກໍຖືກກັນບໍ່? ມັນຕິດຜົມ ເພາະວ່າມືເຮົາຈະລ້າງສີ່ຫ້າເທື່ອ. ບໍ່ ວ່າດຽວໄປເລາະຮ້ານໃດກໍບໍ່ມີ ເລາະຮ້ານໃດກໍບໍ່ມີ ເຂົາປິດຮ້ານໝົດ. ແຄ່ໝາໄລ່ ແບບເກົ່າບໍ່ ຫຼືແບບໃໝ່ນີ້? ເຮົາເບິ່ງຄືຊິແບບໃໝ່. ແບບໃໝ່. ເບິ່ງນີ້ກໍໃສ່ກະປ໋ອງນັ້ນເດ້. ໃສ່ໃນຕູ້. ອັນນີ້ເດ້ ປາຍໄມ້ເດ້ລະ. ນະ ຄືກັນບໍ່? ເຮົາບໍ່ຄືເນາະ. ຄືບໍ່? ຂ້າງກັນເນາະ ແຕ່ມັນຊິເປັນສີເດ້. ເບິ່ງ ອັນຈັກປ໋ອງບ່າວເພິ່ນຊື້ມາມື້ນີ້? ປ໋ອງດຽວ. ປ໋ອງດຽວ ປ໋ອງນ້ອຍນີ້. ໂດຍ. ມັນບໍ່ພໍຕິ ແຕ່ວ່າໂຕນີ້ຊິພໍຢູ່ບາດນີ້. ໂດຍ. ອັນເພິ່ນລາວໃຫ້ທາເບິດຫັ້ນເລີຍບໍ່? ເພິ່ນໃຫ້ທາໝົດນີ້ແຫຼະ ເພິ່ນຈະວ່າໃຫ້ເອົາປ໋ອງໃຫຍ່. ອ້ອມໜ້າ ອ້ອມຫຼັງ ອ້ອມຂ້າງ ອ້ອມ ໂອ້ ແມ່ນເລີຍ. ທັງໜ້າທັງຫຼັງອີກ ແຊັກໆ ຫຼາຍແຊັກຢູ່ເດ້. ໂຕນີ້ຂອງແມ່ ແມ່ໃຈດີບໍ່ ເພິ່ນວ່າເພິ່ນຊ່ວຍວ່າ ເຫັນບອກຊຸມນ້ອງນີ້. ເຂົາຊ່າງກໍຈັກວ່າເພິ່ນຊິຊື້ກໍບໍ່ຈັກ ເພິ່ນນາ ຊິສົ່ງບອກລາວດອກ. ໂດຍ. ເພິ່ນຊິບອກ ຂຶ້ນນ້ຳຫັ້ນນາ. ຢ່າດົມສີນະ. ບໍ່ ອັນ ເຄມີ. ຕົວນີ້ຊິພໍຢູ່ບາດນີ້ ໄດ້ຢູ່ດອກຕົວນີ້. ມາຊິໄປຂາຍຕໍ່. ແລ້ວແຕ່. ຊື້ບໍ່? ນີ້ຄືປ໋ອງເທົ່າໃດ? ຂ້ອຍຂາຍແພງນະ ນີ້ແຫຼະ ປ໋ອງແສນປາຍແລ້ວຂ້ອຍຂາຍ. ພາກັນກິນເຂົ້າແລງກັບຫຍັງຫາ? ນີ້ຂ້ອຍມີແນວແຖມນຳ. ເຈົ້າຊິຊື້ບໍ່? ບໍ່. ມັນຂ້ອຍມີແນວແຖມ. ບໍ່ ບໍ່ຊື້. ໄປຂາຍໃຜເດ້ມື້ນີ້ເນາະ. ບໍ່ມີແນວທາ. ທາລົດເຈົ້າກໍໄດ້. ທາລົດ ເວົ້າໄປ. ຄືເກົ່າເດີ ດຽວ ເຂົາສ້າງທີ່ໃຫ້. ໄມ້ແປ້ນອັນນີ້ມັນ ຈັກມັນແບບໃດ ມັນຄືກົງດົມ. ມັນກົບແຫຼະ ມັນແດດເນາະ. ເອົານ້ຳເຮົາໃສ່ມັນຊິຢຽບບໍ່? ເພາະວ່າກໍບໍ່ໄດ້ກົບ ພີ່ນ້ອງ ມາລ້າງເອົາໄມ້ເສັ້ນເດ້. ເປັນໄມ້ທີ່ເຮົາບໍ່ໄດ້ກົບ ເພາະວ່າບໍ່ມີໄຟ ທາແບບຫຼອນໆເລີຍ ດື້ໆເລີຍ. ກໍບໍ່ງາມເນາະ. ກໍງາມຢູ່ ທາສີໜາເອົາຫັ້ນແຫຼະ ທາສີທັບເອົາ ງາມຢູ່ດອກ. ທັບໄວ້ແລ້ວເດ້. ໄດ້ຢູ່ ໄດ້ຢູ່ ມານັ່ງພີ້ກໍໄດ້ ມານັ່ງນຳກັນ ມານັ່ງລຽງກັນຢູ່ພີ້. ຄ່ຳແລ້ວ ຈັກໜ່ອຍຊິເມືອປະລະ ຢ້ານແຫຼະ ມືດແຫຼະ. ຮະ? ນ້ຳໃສ່ກະບອງ. ໄດ້ຫຍັງກິນແລງ? ບໍ່ມີແນວກິນຕິ? ມີໄໝນີ້ ເດ້ ອົບແບ້ໜ້ອຍ. ບໍ່ແຊບດອກ ແບ້ໜ້ອຍ. ເວົ້າກັບບາບລາວ ເອົ້າ ມັນບໍ່ມີແນວກິນ. ເມື່ອກີ້ກິນເຂົ້າກັບຫຍັງລະ? ແຈ່ວ. ເຂົ້າກັບແຈ່ວ. ດີແລ້ວ ຊິໄດ້ຫຸ່ນດີ ເດັດຜັກມາ. ວ່າດີບໍ່ມີແນວກິນ. ບໍ່ມີແນວກິນ ຕາຍຄັກ. ນ້ອງເຈົ້າເປັນໃດນ້ອງເຈົ້າ? ກໍຊິເປັນແນວໃດ? ໄດ້ລະບໍ່ຊື່? ເອົ້າ ເພາະວ່າເຫັນເຮົາເຂົ້າໄປອ່ານເບິ່ງ ຄືເຮົາໄດ້ຍິນຄົນບອກວ່າຕັ້ງຊື່ນ້ອງປີໝົກປີໃໝ່ ມັນກໍຫຼາຍ. ເຫັນຢູ່ບໍ່? ເຮົາເຫັນຢູ່ ເຂົາ ມີຊື່ຫຍັງແດ່ເພິ່ນບອກຫະ? ນ້ອງປີໃໝ່ ນ້ອງສົງການ ແລ້ວກໍນ້ອງຫຍັງວະ? ນ້ອງເມສາ. ໂດຍ. ນ້ອງເມສາກໍງາມໄດ໋ວະ. ໂດຍ. ມີບໍ່ນ້ອງເມສາ ຊື່ຄົນຊື່ຢູ່ບ້ານ? ມີແຕ່ເມ ບໍ່ມີສາ. ປີໃໝ່ກໍງາມ. ໂດຍ. ນ້ອງປີໃໝ່ກໍງາມຢູ່ ນ້ອງເມສາກໍງາມ. ອ້າຍເວົ້າຫຍັງມື້ນະ? ມື້ໃດ? ບໍ່ ອ້າຍເວົ້າຊື່ຫຍັງມື້ນະ? ນ້ອງສົງການບໍ່? ອ້າຍເວົ້າສົງການບໍ່? ໂດຍ. ແມ່ນບໍ່? ບໍ່ແມ່ນປີໃໝ່ບໍ່? ແມ່ນແລ້ວ ແມ່ນແລ້ວ. ປີໃໝ່ຕິ? ໂດຍ ໂດຍ ໂດຍ. ເອີ ນ້ອງປີໃໝ່ງາມໃດ໋ ນ້ອງປີໃໝ່ ເມສາກໍງາມ ເມສາ. ໂດຍ ນ້ອງເມ ນ້ອງເມ ຄຳດຽວກໍງາມ. ນ້ອງເມສາ ເມສາປີໃໝ່ ນ້ອງລົດໄຖ ລົດໄຖພັດຄືວ່ານັ້ນໂພດ ໄປຊື່ຜູ້ຊາຍໂພດ. ຢ່າຫຍອກ ດຽວເດີນ້ອຍໆ. ເຈົ້າເມືອນອນເຮືອນບໍ່? ເມືອຍາມໃດ? ຈັກໜ່ອຍ ຍ່າງເມືອ. ໂດຍ. ເອີ ບັດລູກບໍ່ນອນ ນອນນຳແມ່ເຖົ້າເບິດເລີຍຕິ? ນອນນຳແມ່. ເອີ ເອົາບໍ່ຕິດ ແມ່ເມືອກໍພໍແຕ່ຊີມ ມາຊື່ຊີມ ມັກບໍ່ເມືອ. ແຕ່ວ່າຈັກຢູ່ວ່າເປັນແມ່ບໍ່? ໂດຍ. ແມ່ເຂົາກໍບໍ່ຊອ. ໂດຍ ໂດຍ. ໂຕນ້ອຍນີ້ ມື້ແມ່ມາຮອດຕະບິດຫັ້ນ ຫາຊິເມືອເດີ ເມືອບ້ານ ວ່າແມ່ເມືອກໍຮອດບໍ່ຫຼຽວ. ໂອ້ ຍົວະແມ່ເຖົ້າຢາກໄປການຂຽດກາງຄືນ ກໍເຈັບບໍ່ເປັນໄປ. ເຂົາຂີ່ຫຍັງວະ? ເຂົາຈຸ ເດ້ ອູ້ ອູ້ ງົວ ອູ້ ຫາມ ຫາມ ງົວເຂົ້າ ງົວເຂົ້າສວນແລ້ວຫາມ. ມັນຊິກິນຫົວໄຂ່ພວມປົກນະ. ໄລ່ງົວກ່ອນ ໄລ່ງົວກ່ອນເລັວ. ຢາກມານະອີແມ່. ເອີ ລົ້ມຍ້ອນລະ ມາແຕ່ຫາຫຍັງແຊວໆນະ? ມາແຕ່ນາ. ເອີ ຢູ່ໝ່ອງໃດເດ້ເຮືອນເຈົ້າ? ໄປບໍ່? ເຮົາຊິພາໄປເບິ່ງ. ໄອ້ຍະ ໄປມື້ນີ້ ວ່າດອກ ວ່າໃດກະ ຍ່າງເມືອນຳກັນບໍ່? ເຈົ້າກໍເມືອນຳເຮືອນບໍ່? ໂດຍ ເຮົາເມືອຢູ່. ມື້ນີ້ກໍເມືອ. ເອົາ ຄືວ່ານອນນາຊະ? ເອົາ ແລ້ວແຕ່ ເຮົາກໍນອນ ບາງມື້ເຮົາກໍເມືອ. ເອີ ມື້ນີ້ຊິເມືອເຮືອນມື້ນີ້. ກໍເມືອນອນກັບໃຜສາວ? ນອນກັບນ້ອງຜູ້ໄດ້ຜົວນັ້ນເດ້. ລາວທ້ອງບໍ່? ເອີ ຍັງບໍ່ທັນເຄີຍໄດ້ລູກບໍ່? ຍັງ ຫາກໍເອົານີ້. ເອີ ອ້າວ ບັດ ມ່ວນແລ້ວບັດນີ້. ບໍ່ມ່ວນແລ້ວນະ. ເອີ ບໍ່ມ່ວນ. ເອົາ ມີສຽງເພງລະ. ບັດນາງກິກຈະນອນເຮືອນໃຜລະ? ເຮືອນປ້າ. ນອນເຮືອນປ້າ. ໂດຍ. ຈັກຄົນນອນນຳກັນ? ຫຼາຍຄົນຢູ່. ຫຼາຍຄົນ ໃກ້ກັນບໍ່ນີ້? ໄກເລີຍ. ໃກ້ກັນ. ເຂົາເຈົ້າຢູ່ຄຸ້ມວັດ. ໂອ້ ທາງເຢື້ອງທາງວັດພຸ້ນບໍ່? ແມ່ນ. ເຈົ້າເດ້ ທາງໃດບັດນີ້? ເຮົາຢູ່ເຂົ້ານີ້ເດ້ ປ່ອງເຮືອນນາຍາມນີ້ເດ້ ສຸກສາລານີ້ເດ້. ໂອເຄ ຂ້າງກົກໂພໃຫຍ່ນັ້ນ. ຕິດເຮືອນນ້ອງ ຫຍັງເກາະ ລູກແມ່ເຖົ້າໂຕນ້ອຍໆ ນູນີ ນ້ອງນູນີ. ທີ່ລາວຍ່າງມາຫາອ້າຍຕອນນັ້ນບໍ່? ເອີ ໂອເຄ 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 ໂອເຄ. ໂດຍ. ເອີ ຮູ້ລະ ຮູ້ລະ. ຢູ່ຄຸ້ມໆແຖວນັ້ນເນາະ. ແມ່ນ. ຮຽງກັນເລີຍແຫຼະເຮືອນລາວ. ເອົາ ຮຽງກັນເລີຍ. ເອີ ເຈົ້າເຫັນແລ້ວວ່າເຮືອນໂຕມີກົກຂາມນະ? ນູນີນະເຄີຍໄປ ອ້າຍເຄີຍໄປເທື່ອໜຶ່ງແລ້ວ. ຜູ້ຍ່າງມາກັບແມ່ຕູ້ຫັ້ນໃດ ຜູ້ນ້ອຍໆຫັ້ນໃດ. ແມ່ນ. ເຫັນແລ້ວວ່າເຮືອນລາວຢູ່ຂ້າງນີ້ ແຄມໄຮ່ນານະ. ບໍ່ ລະມັນຫຼາຍເຮືອນທີ່ໆກັນຢູ່ ຈັກເຮືອນໃຜເຮືອນຢາ. ເອີ ແປະກົກໂພໃຫຍ່ນີ້ເດ້. ໂພໃຫຍ່ໃນກາງໄຮ່ນານະ. ບາດນີ້ແຫຼະ ເຈົ້າດຳນາ ຢູ່ດຳນາເລີຍບໍ່? ແມ່ນ. ດຳນາແລ້ວລະຊິໄປໄທອີກ? ດຳນາແລ້ວລະຊິກັບອີກ. ກັບໄປອີກ. ໄປເຮັດຫຍັງບາດນີ້? ໄປເຮັດວຽກ. ກ່ຽວກັບຫຍັງນະ? ໄປເຮັດງານເພິ່ນອັນນັ້ນພຸ້ນແຫຼະ ແລ້ວກ່ຽວກົກເຂົ້າກົກເຂົ້າແລ້ວພຸ້ນແຫຼະ ເພິ່ນປູກຢາງ. ເຮັດງານປູກຢາງຄືເກົ່າ. ປູກຢາ. ແມ່ນ. ຄືແມ່ໝໍລຳປູກບໍ່? ໂດຍ. ແມ່ນ. ແນວນັ້ນບໍ່? ເຈົ້າບໍ່ຢາກໄປບໍ່ລະ? ຄິດຮອດແມ່. ເອີ ເຈົ້າຊິໄປຢູ່ນີ້ເນາະ. ໂດຍ. ຈັກມື້ໃດເຈົ້າຊິໄປ? ອ້າຍກໍລືມແຫຼະ. ກໍວ່າ ລືມຖາມແຫຼະ. ມື້ອື່ນວ່າຊິໄປມື້ນີ້ແຫຼະ ອ້າຍເພິ່ນບອກວ່າ ເຮົາບອກເພິ່ນວ່າເຮົາບໍ່ໄດ້ໄປມື້ນີ້ ໄປເອົາຟືນເດ້. ໂອ້ ຊິໄປມື້ອື່ນນີ້. ໂດຍ. ໃຜຊິໄປສົ່ງບັດນີ້? ເຈົ້າ. ມີຄ່າລົດຈ້າງອ້າຍຢູ່ບໍ່ ໃຫ້ອ້າຍໄປສົ່ງ? ກໍບໍ່ມີ. ແພງໃດ໋ ນ້ຳມັນແພງຊ້ຳ. ນ້ຳມັນນະ ນ້ຳມັນ ລິດໜຶ່ງ 20 ປາຍ 25 ຢູ່ບ້ານ. ກໍລິດລະ 50 ປາຍພັນ ຢູ່ມັນ 25 ຢູ່. ອັນໃນບ້ານນີ້. 500,000 ໄປ ຊິໄປສົ່ງ. ເອົາ ອ້າຍໄປກັບ ປ້າບ ແຕ່ນາແພກລົງສະຫວັນ ບໍ່ໄດ້ແມ່ນໃກ້ໆເດ້. ໄກເຕີບ. ນັ່ງລົດກະນອນຈົນອີ່ມ. ຄັນວ່າເຈົ້າໄປ ເຈົ້າໄປລັດລົດໂດຍສານຢູ່ນີ້ເນາະ. ໂດຍ. ຮອດສະຫວັນເລີຍແມ່ນບໍ່? ແລ້ວຕໍ່ລົດສະຫວັນໄປອີກ ຫຼືວ່າໃຫ້ຄົນມາຮັບ? ຄົນມາຮັບເອົາ. ວ້າ ຈັກກະຈັ່ນ. ເພາະມື້ນັ້ນ FC ມາຫານາງນ້ອຍກໍບໍ່ໄດ້ສົ່ງຂຶ້ນຢູ່ນີ້ ແລ້ວກໍຮອດສະຫວັນເລີຍນະ. ພໍ່ລຸງເພິ່ນມາຫາມື້ນັ້ນເດ້ ມັນກໍມີລົດສາຍທາງມາເລື້ອຍໆຢູ່. ເຮົາເຫັນຢູ່ ເຂົາເບິ່ງຄລິບ. ຜູ້ນີ້ກໍຊິໄປມື້ອື່ນ ໃຫ້ນ້ອງກິກ. ຍາມໃດຊິມາບັດນີ້ລະ? ກະດຳນາ. ດຳນາໂຫ. ໂດຍ ຖ້າບໍ່ມີວຽກຢູ່ບ້ານ. ເອົາພໍໄດ້ໃຊ້ໜີ້ໝູ່. ໄປຫາເງິນພໍໄດ້ໃຊ້ໜີ້ໃຊ້ສິນ. ໂດຍ. ໄກດອກ ຢູ່ໃກ້ໆນີ້ ຢາກມາຍາມໃດກໍໄດ້. ຢາກມາກໍອົດເອົາແຫຼະ ຫາເຫັນເອົາແຫຼະ ມັນຕ້ອງໄດ້ໃຊ້ໜີ້ກໍແລ້ວ. ເປັນໜີ້ເທົ່າໃດຫະ? ຫຼາຍຢູ່ແລ້ວ ເຮົາບໍ່ຈັກນຳແມ່. ຫາເງິນຊ່ອຍແມ່ໃຊ້ໜີ້ຕິ? ໂດຍ ແລ້ວກໍຊື້ເຂົ້າແລ້ວ. ໂອເຄ ບັດໄດ້ລູກນ້ອຍອີກ ແມ່ເຈົ້າກໍໄດ້ເນາະ. ໂດຍ. ກໍລຳບາກຢູ່. ກຳລັງເປັນຊ່ວງທີ່ໄປໃສບໍ່ໄດ້ແລ້ວຊ່ວງນີ້. ໂດຍ. ບໍ່ຄິດຮອດນ້ອງບໍ່ຊັ້ນນະ? ເອື້ອຍເຈົ້າເດ? ເອື້ອຍເຮົາບໍ່ໄດ້ໄປ. ເອື້ອຍເຈົ້າຢູ່ເນາະ. ໂດຍ. ໃຄຢູ່ ເອື້ອຍຢູ່ຊ່ອຍກັນເບິ່ງເດ້. ໂດຍ. ກໍຢ່າລືມມາຂໍຄ່າແຮງນຳລາວເດີນີ້. ຂອງໃຜ? ເອົາ ຂໍນຳພໍ່ຊ່າງແລ້ວບໍ່? ເຮົາກໍຂໍແລ້ວ ລາວໃຫ້ 10,000. ລາວໃຫ້ 10,000. ວ່າເຮົາ ມື້ນັ້ນບໍ່? ໂອ້ຍ ເຮົາກໍບໍ່ຂໍແລ້ວ ເຮົາເຮັດຊ່ອຍພໍ່ເຮົາຊື່ໆ. ພໍ່ເຈົ້າບໍ່ນັ້ນນະ? ໂດຍ. ພໍ່ເຈົ້າ. ໂດຍ ພໍ່ເຈົ້າ ພໍ່ເຮົາມາເຮັດ. ພໍ່ເຈົ້າມາເຮັດ. ມີແຕ່ເພິ່ນຍັງບໍ່ໄດ້ຈ່າຍເງິນຕິ? ບ່າວຕູນຈ່າຍເງິນ ເອົາເງິນໃຫ້ແລ້ວບໍ່? ຍັງ. ຍັງຢູ່ເນາະ. ໂອເຄ ໂອເຄ ເພາະມັນຍັງບໍ່ແລ້ວເດ້ພີ່ນ້ອງ. ໂດຍ. ແປ້ນລົມກໍຍັງບໍ່ທັນໄດ້ຕີ. ແຕ່ວ່າຂຶ້ນໂຄງໄມ້ ໄມ້ເຫຼືອບໍ່ສາວ? ໄມ້ເຫຼືອຢູ່ບໍ່? ໄມ້ຕົວໃດ? ພໍດີບໍ່ ໄມ້ຕົວນັ້ນ? ເຫຼືອຢູ່ເດ້. ຫັ້ນເດ້ ເຫຼືອເຮັດບັນໄດຫັ້ນເດ້. ພໍ່ເຮົານະມາຖ້າພໍ່ຊ່າງໃຫ້ຄູ່ມື້. ເອົາເລີຍ. ແຕ່ບໍ່ຮູ້ວ່າພໍ່ຊ່າງຄາວຽກບໍ່ ລາວກໍບໍ່ໄດ້ແຊັດບອກ. ໜ້າຈະມື້ອື່ນບໍ່ຈັກ. ລາວມື້ເຊົ້າລາວກໍມາຖ້າພໍ່ຊ່າງ. ເງິນນຳເບົາລີຫັ້ນມີຢູ່ 5,000 ພີ່ນ້ອງ ປະມານ 3 ລ້ານປາຍໆ. ເຮົາກໍມາທວງເລີຍ. ຮະ? ເຮົາກໍມາທວງນຳພໍ່ຊ່າງ. ກໍມາທວງເອົາ. ໂດຍ. ເງິນນຳເບົາຕູນຫັ້ນມີ 8 ລ້ານ ແຕ່ວ່າເຮົາຫັກຊື້ຫັ້ນຊື້ນີ້ ແລ້ວກໍຈັກຊິເຫຼືອເທົ່າໃດບາດ. ຄັນລວມກັນເງິນນຳເບົາລີກັບເບົາຕູນນັ້ນພໍຢູ່ຄ່າສ້າງ. ລວມທັງສັງກະສອບ ມຸງສັງກະສອບ ຄ່າສ້າງລະເອົາ 10 ລ້ານນະ ເວົ້າງ່າຍໆ ເປັນເງິນກີບ. ປ້າ ມ່ວນແທ້ບາດນີ້. ບໍ່ມ່ວນນະ. ແລ້ວບາດນີ້ແຫຼະ ມີອັນນີ້ເອື້ອຍເພິ່ນຝາກເງິນມາໃໝ່ເດີ ສາວເດີ. ໂດຍ. ເພິ່ນຝາກໃຫ້ມາຊື້ສັງກະສີ ເອື້ອຍເພິ່ນຝາກມາ 10,000. ໂດຍ. 10,000 ບາດ ກໍໄດ້ຢູ່ປະມານ 6 ລ້ານປາຍໆນີ້ແຫຼະ. ໂດຍ. ແຕ່ຂ້ອຍກໍບໍ່ຮູ້ວ່າມັນຊິພໍບໍ່ ມີແຕ່ພໍ່ຊ່າງມາຊິໃຫ້ລາວແທກ ຊິໃຫ້ລາວແທກເບິ່ງວ່າມັນຊິໄດ້ສັງກະສີ ມັນຊິຕົກຈັກແຜ່ນຈັກແຜ່ນນະ. ໂດຍ. ແຕ່ຂ້ອຍວ່າກະອັນນີ້ຢ້ານບໍ່ພໍໄດ້ຫຼາຍກວ່າ. ເພາະວ່າຊິເຫຼືອໄວ້ຄ່າສ້າງອີກເດ້ພີ່ນ້ອງ. ຄ່າສ້າງກໍ 10 ລ້ານ ແລ້ວກະຄ່າສັງກະສີອີກ ຊື້ຕະປູອີກເດ້ ມັນບໍ່ໄດ້ມີແຕ່ສັງກະສີ ຕ້ອງຊື້ຕະປູ ມວຍຕະປູກໍຊື້ນັອດນະ. ກໍຈັ່ງຄ່ອຍວ່າກັນ ເອື້ອຍຜູ້ເກົ່າຫັ້ນແຫຼະ ຜູ້ຊ່ອຍປະຈຳຫັ້ນແຫຼະ. ໂດຍ. ເພິ່ນຝາກມາຕື່ມ ຝາກມາໃຫ້ຊື້ສັງກະສີເພິ່ນວ່າ. ຄັນໄດ້ມຸງແລ້ວກໍມີແຮງດອກພີ່ນ້ອງເອີຍ. ສັງກະສີບໍ່ ຫຼືເອົາສັງກະສີຫຍັງ? ສັງກະສີອາລູຊິງນີ້ໜາໆເດ້ລະ. ອໍ ບໍ່ແມ່ນສັງກະສີແບບຫ້ອງນ້ຳເດ້. ແມ່ນໆ ເຮົາຮູ້ຢູ່. ອັນນີ້ທຳມະດາ ໂຕນີ້ທຳມະດາ ຄັນແບບນີ້ນະພໍ ເຫຼືອອີກ ມັນຖືກເດ້ ຄັນແບບຫ້ອງນ້ຳ ແຕ່ເຮືອນເຮົາເອົາມັນໜາໆເດ້ ໂຕໜາໆນະເດ້. ມັນຕ້ອງໜາເຮືອນ. ເອີ ຕ້ອງໜາໆແດ່ຈັກໜ່ອຍ. ເອົ້າ ສຽງເພງກໍແຫຍ່ນໆໆໆເຂົ້າມາ ເວລາກໍຈໍ້ມາ ຈໍ້ມາລະບັດນີ້ ພີ່ນ້ອງເອີຍ ມີແຕ່ຊິຫາທາງເມືອປະແລ້ວຂ້ອຍກໍໄດ້ບັດນີ້. ຢ່າພ້າວເດ້. ຮະ? ຢ່າພ້າວ. ເອົ້າ ເຈົ້າຊິໃຫ້ຂ້ອຍເຮັດຫຍັງ? ຢ່າພ້າວເດ້ເນາະ. ມີແຕ່ຊິໃຫ້ທັງສາວເພິ່ນຂອບໃຈເດີ. ໂດຍ ນົບມືແລ້ວກໍຂອບໃຈເອື້ອຍໃຈດີເພິ່ນແດ່ ເພິ່ນຝາກເງິນມາຊ່ອຍເຈົ້າ. ຂ້ອຍຊິຊື້ສັງກະສີ ເອົາໄວ້ຊື້ສັງກະສີເດີ. ໂດຍ. ເອື້ອຍໃຈດີຢູ່ຕ່າງປະເທດ ເວົ້າເປັນຢູ່ບໍ່? ເປັນ. ເວົ້າເປັນເນາະ. ໂດຍ ເອີ ໂອເຄ ອ່ະ ນ້ອງກິກ ພາເອື້ອຍເພິ່ນນົບມືແດ່ ນົບມືນຳກັນ ແລ້ວເຈົ້າເວົ້າອວຍພອນໃຫ້ເພິ່ນແດ່. ຂອບຄຸນ ຂອບຄຸນໃຫຍ່ ອັນນ່າ ພໍ່ໃຫຍ່ໃຈດີ ບໍ່ໃຫ້ໄຂ້ບໍ່ໃຫ້ມີ ບໍ່ໃຫ້ເຈັບໃຫ້ປວດ ເອີ ໃຫ້ມັນຍືນເດີ ມຸກຂອບໃຈ. ດຽວ ບໍ່ ເວົ້າຜູ້ດຽວກ່ອນ ມັນບົນກັນໂພດ. ແມ່ນແລ້ວວ່າ ເຮົາເຈ້ຈະບອກໃຫ້ກ່ອນແລ້ວນະ ເຮົາກໍຕາຍ. ເຮົາຊິບອກໃໝ່. ໂອເຄ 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 ບໍ່ໃຫ້ຜູ້ນີ້ເວົ້າ ໃຫ້ລາວເວົ້າຜູ້ດຽວລາວ. ລອງເບິ່ງ ລອງ. ເອົາ ກໍສອນເລີຍ. ເອີ ໂອເຄ ໂອເຄ ຂອບໃຈ ຂອບໃຈ. ເອົາ ໃຫ້ລາວເວົ້າ ເອົາ ໃຫ້ລາວ. ເອີ ຂອບອົກຂອບໃຈເດີ ເອີ ອັນນ່າ ເອື້ອຍໃຈດີ ໃຈດີ ຢູ່ຕ່າງປະເທດ ຢູ່ຕ່າງປະເທດ ຊ່ອຍນ້ອງ ໃຫ້ເອື້ອຍ ໃຫ້ຮັ່ງໃຫ້ມີເດີ ເດີ. ໂດຍ. ເອີ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ໃຫ້ຮັ່ງໃຫ້ມີ ສາທຸ. ສາທຸ. ແມ່ຕູ້ຫຍັບເຂົ້າມາໜ້ອຍໜຶ່ງ. ເອີ ໂອເຄ ໃຫ້ແມ່ຕູ້ເວົ້າຈັກໜ່ອຍ. ເພິ່ນຝາກເງິນມາອີກ 10,000 ເດີຕູ້ເດີ. ເພິ່ນໃຫ້ຊື້ສັງກະສີ ແຕ່ເຮົາບໍ່ຮູ້ວ່າມັນຊິພໍບໍ່. ໂດຍ. ດຽວຊິໃຫ້ພໍ່ຊ່າງມາຈົດເບິ່ງ ແລ້ວກໍເຮົາຊິໄປຖາມຮ້ານເພິ່ນ. ໂດຍ. ຖ້າພໍແລ້ວກໍຊິສັ່ງມາໃຫ້ເລີຍນະ. ໂດຍ. ຖ້າບໍ່ພໍແລ້ວຊິ ເອີຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເລີຍ ເອີຍ ໃຫ້ດີມີຄວາມດີມີສຸກເອີຍ. ໂດຍ ໂດຍ ເອື້ອຍຜູ້ເກົ່າຫັ້ນແຫຼະ. ໂດຍ. ເອື້ອຍຜູ້ເກົ່າທີ່ເພິ່ນຊ່ອຍປະຈຳຫັ້ນແຫຼະ ເອື້ອຍຜູ້ເພິ່ນຊ່ອຍຊື້ໄມ້ຊື້ຕອກນີ້ແຫຼະ. ໂດຍ. ເອີ ເວົ້າຫຍັງຊິບໍ່ເປັນເວົ້າແລ້ວບັດນີ້ ພີ່ນ້ອງເອີຍ. ເວົ້າດັງໆ. ນ້ອງກິກຫາຍໂຕແລ້ວ. ເອີ ໄປ ມີແຕ່ເຮົາຊິເມືອປະໄດ້ບັດນີ້ເດີ. ໂດຍ ຂອບອົກຂອບໃຈ. ໄປເອົາມາມ່າຂະໜົມມາສູ່ເດັກນ້ອຍກິນແດ່ ໄປ ໄປ ສາວເຈົ້າໄປ ເຈົ້າກໍຊິເມືອເຮືອນບໍ່ແມ່ນບໍ່? ໂດຍ. ກໍມືດແລ້ວ ໄປໃຫ້ເມືອນອນ. ເອີ ນອນຢູ່ນາຊະ. ໂດຍ. ໂອເຄ ນະ ມານ້ອງກິກມາ ກິກ ເອົາບໍ່ໝີ່ ນີ້ ເອົາມາ ເອົາກໍມາຊິແບ່ງໃຫ້ ເອົາຊິເມືອປະແລ້ວມືດແຫຼະ ຢູ່ຫັ້ນກໍໄດ້ ມັນກໍໄດ້ແປັບໜຶ່ງ ໄປຫາເບິ່ງນີ້ກັນ ບໍ່ໄປຢູ່ນຳເອື້ອຍເພິ່ນບໍ່ ນ້ອງກິກວ່າຈະພາເມືອວ່າຊັ້ນ ອາຍາຍ ມັນມືດ ຊິໃຫ້ກັນຢູ່ແນວໃດເຮີ້ຍ ໂຕກໍໄດ້. ໃຜຊິມາສົ່ງອ້າຍມື້ນີ້? ຮະ? ເຈົ້າຊິມາສົ່ງ? ເອົາ ເອົາໃຫ້ເດີ ເອົາມາຕົ້ມ ກິນໝີ່ຢູ່ລະວະ? ຫຼາຍຄົນ ເອົາອີກເດີ ເອົາອີກເຈົ້າ ປັນກັນ ບາດດຽວເດ້ ຂ້ອຍເບິ່ງນີ້ເນາະ ບາດດຽວເລີຍແຫຼະ. ເອີ ມັນຫຼາຍຄົນ ເບິ່ງກ່ອນແປັບໜຶ່ງ ຂ້ອຍມີໄຂ່ຢູ່ ເອົາໄຂ່ບໍ່? ເອົາລະ ເອົາໄຂ່ບໍ່? ເອີ ໂອເຄ ຊື້ໄຂ່ບໍ່? ເຈົ້າກໍມີໄກ່ຢູ່ ບໍ່ໜ້າຊິເອົາໄຂ່ຕິ? ເພາະວ່າໄກ່ເພິ່ນບໍ່ໄດ້ໄຂ່. ມັນເປັນຫຍັງມັນຈັ່ງບໍ່ໄຂ່ ໄກ່ເຈົ້ານະ? ມັນບໍ່ໄດ້ກິນເຂົ້າມາຫຼາຍມື້ ມັນກໍເລີຍໄຂ່ບໍ່ອອກ. ໂອ້ຍເນາະ ໂອ້ ສຽງຈັກກະຈັ່ນພິລຶກ. ເອົາຖື ເອົາໃສ່ຖົງນີ້. ຕາ ໄດ້ຖົງໃຫຍ່. ຊິເອົາໃຫ້. ເຈົ້າຄືບໍ່ອັນນັ້ນ? ຮະ? ເຈົ້າຄືບໍ່ຖືນ້ອງນ້ອຍມານຳ? ຖືນ້ອງນ້ອຍ. ອ້າຍບໍ່ໄດ້ພານ້ອງນ້ອຍມາ. ອ້າຍ ບໍ່ແມ່ນ ອ້າຍບໍ່ໄດ້ໄປຫາລາວມື້ນີ້. ອ້າຍອອກມາແຕ່ນາເພັກນ້ອຍພຸ້ນ. ໄປເຮືອນໃຜຫາ? ໄປເຮືອນສາວ ສາວຫຍັງວະ? ໂຕລາວມາບໍ? ໂຕລາວມາຫາອ້າຍມືດໆ ມື້ນັ້ນເດ້. ສາວເນື້ອ ສາວຫຍັງວະ? ສາວແນນ ຮູ້ແລ້ວ. ອັນນີ້ ໄຂ່ ປັນກັນ. ດຽວມັນຊິ ສາວຜູ້ວ່າຜົວລາວໄປຫາເງິນຢູ່ກຸງເທບຫັ້ນລະ. ໂຕໃດ? ພຸ້ນມັນມີຜູ້ໜຶ່ງເປັນອັນນີ້ໃນຄໍເດ້ ໄທຣອຍໃນຄໍຫັ້ນ ຜູ້ລາວປະກັບຜົວ ແລະຜູ້ໜຶ່ງນະ ຜົວໄປຫາເງິນຢູ່ກຸງເທບ. ແລ້ວເຮັດແນວໃດນະ? ຜົວລາວບໍ່ໄດ້ມາບໍ? ລາວວ່າຕິດຕໍ່ຜົວບໍ່ໄດ້ ຕາມວ່າເດ້. ເຈົ້າຮູ້ບໍ່ຮູບລາວນະ? ກໍອ້າຍລົງຄລິບໄປ ເຈົ້າເບິ່ງຄລິບອ້າຍກໍຮູ້ແລ້ວ. ອ້າຍກຳລັງລົງຄລິບໄປ. ເຮົາເບິ່ງງານແດ່ຕິ. ອ້າຍລົງຄລິບໄປແລ້ວ. ໂອເຄ ອັນນີ້ຂະໜົມ ໃຫ້ເມືອແບ່ງກັນ. ອ່ະ ໂອ້ ຖິ້ມເລີຍບໍ່ນະ? ມາເອົານຳແມ່ເຈົ້ານີ້ລູກ. ເຮົາເອົາເມືອໃສ່ໄຂ່ບໍ່? ຮະ? ເຮົາເອົາເມືອໄວ້ໃສ່ໄຂ່ໄກ່ຫັ້ນບໍ່? ເອີ ກໍແລ້ວແຕ່ເຈົ້າແຫຼະນະ. ເອົາ ບໍ່ ເອົາແບ່ງໃຫ້. ອ່ະ ເອົາ ເຮົາກໍຖິ້ມແຫຼະ. ຫາມ ມາເອົານີ້ນຳແມ່ເຈົ້ານີ້ ຂະໜົມເດີ ໄປແບ່ງກັນ. ຂອບໃຈເດີ ຂອບໃຈຫຼາຍໆ. ເມືອປ້າເດີ ວັນນີ້ເດີ. ຢ່າຟ້າວນະ. ຮະ? ເອົາ ຊິໃຫ້ອ້າຍໄປຢູ່ໃສ ບໍ່ໃຫ້ອ້າຍເມືອ? ຢູ່ນີ້ ເຮົາກໍຢູ່. ຫາແລ້ວ ໝູ່ແນວມືດກໍມືດນັ້ນນະ. ຢ່າຟ້າວ. ມີຫຍັງຊ່ວຍກິນໃຫ້ອ້າຍຢູ່? ຕົວນີ້. ໄປຈັກໂມງບືນ? 7 ໂມງ. ໄປ 7 ໂມງ 7 ໂມງເຊົ້າພຸ້ນ. ເຮົາໄປຕອນເຊົ້າເດ້. ໂອເຄ ໂອເຄ ໃຫ້ຫາເງິນໄດ້ໝານໆເດີ. ເອີ ລ່ຳໆລວຍໆ. ຍາມນາ ຍາມດຳນາລະມາບັດນີ້. ເຮົາມາດຳນາ ໃຜກໍບໍ່ມີຜູ້ດຳນາໃຫ້ເຈົ້າຫັ້ນແຫຼະ. ແມ່ເຮົາກໍ ລາວກໍຍ່າງນ້ອງ. ໂອເຄ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີ ສະບາຍດີປີໃໝ່. ໂດຍ ທາງນ້ອງກິກ ນີ້ນ້ອງ ໄປແລ້ວເດີ ໂຊກດີ ລ່ຳລວຍ ບາຍບາຍ. ບາຍບາຍ. ແລ້ວ ໂອ້ ຈັກກະຈັ່ນ ເອີ ເທັກຢູ່ ພີ່ນ້ອງເອີຍ. ໄປ ພີ່ນ້ອງ ສຽງຈັກກະຈັ່ນຍັນແຊວແຊວຢູ່. ບ່າວລີກໍມາຫາທາງເຮືອນນ້ອງອູນ້ອງອີນີ້ແຫຼະ ຈົນຄ່ຳຈົນມືດ ພີ່ນ້ອງເອີຍ. ກະມາແຈ້ງຂ່າວດີເພິ່ນແດ່ ມື້ນີ້ກະທາງເອື້ອຍເພິ່ນສົ່ງເງິນມາຕື່ມອີກ 10,000 ໄວ້ຊື້ສັງກະສີ. ແຕ່ບໍ່ຮູ້ວ່າ ແຕ່ວ່າແນ່ໆນະ ຢ້ານບໍ່ພໍ ບ່າວລີກໍວ່າ ແຕ່ໃຫ້ພໍ່ຊ່າງໄລ່ເບິ່ງກ່ອນ ເພາະວ່າບ່າວລີຊື້ເຮືອນບຸນທະວີມັນຕົກຢູ່ 9 ລ້ານປາຍບໍ ມັນຊື້ຕະປູ ຕະປອກຕະປູອີກເດ້ ກະຊິບໍ່ພໍກັນເລັກໜ້ອຍນີ້ແຫຼະ. ເບິ່ງຕົວຈິງກ່ອນແລ້ວຈັ່ງວ່າກັນ ຖ້າບໍ່ພໍເຮົາກະເກັບໄວ້ກ່ອນ ຖ້າມີເທື່ອໜ້າເຮົາກະຈັ່ງ ມັນພໍແລ້ວກະຈັ່ງຊື້ມາຫັ້ນນະ. ຂອບອົກຂອບໃຈເອື້ອຍເພິ່ນຫຼາຍໆ ເອື້ອຍໃຈດີຢູ່ທາງຕ່າງປະເທດ ໃຫ້ເອື້ອຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາເນາະ ລ່ຳລວຍຢູ່ດີມີແຮງ ເດີນທາງໄປທາງໃດກະໃຫ້ຕະຫຼອດປອດໄພເດີເອື້ອຍເດີ ສາທຸ. ເຈີກັນຄລິບໜ້າ ສຳລັບຄລິບນີ້ໄປກ່ອນ ຕິດຕາມເຄສນ້ອງອູນ້ອງອີຕໍ່ໄປພີ່ນ້ອງເອີຍ. ແລ້ວຫຼັງຄາແລ້ວກະມີແຮງດອກບັດນີ້ ແລ້ວກະຈັ່ງຄ່ອຍວ່າກັນໃນຂັ້ນຕອນຕໍ່ໄປ. ບາຍບາຍພີ່ນ້ອງ.